ອງມື້ວັນທີ 23 ເດືອນ 2 2025 ວັນນີ້ເປັນເວລາ 12 ໂມງ 24 ນາທີ. ອາຈານມີຫົວບົດສອບເສັງນັກຮຽນເກັ່ງວິຊາຄະນິດສາດຂັ້ນ ມ.7 ມານຳສະເໜີໃຫ້ກັບພວກເຮົາໃນມື້ນີ້ເນາະ. ແລ້ວຂໍ້ບົດເລກໃນມື້ນີ້ກະມີຢູ່ວ່າ ຈົ່ງພິສູດວ່າ x ກຳລັງ 8n ບວກໃຫ້ x ກຳລັງ 4n ບວກ 1 ແລ້ວຫານຂາດໃຫ້ x ກຳລັງ 2n ບວກໃຫ້ x ກຳລັງ n ບວກ 1 ສຳລັບທຸກໆ n ເປັນຈຳນວນທຳມະຊາດເນາະ. ລະຊິມີຂັ້ນຕອນພິສູດຄືແນວໃດຫັ້ນ ເຮົາໄປເບິ່ງພ້ອມໆກັນເລີຍ. ສະເພາະການແກ້ນີ້ ອາຈານກະເລີ່ມຈາກຫົວບົດທີ່ວ່າເພິ່ນໃຫ້ມາລະເນາະ ກໍຄື x ກຳລັງ 8n ບວກໃຫ້ x ກຳລັງ 4n ບວກ 1. ເລີ່ມຈາກຈຸດນີ້ ເຮົາກໍຈະໄປຜັນປ່ຽນໃຫ້ມັນຖືກກັບເອກະຜົນກົນຈື່ທີ່ວ່າ a ກຳລັງ 2 ບວກ 2ab ບວກ b ກຳລັງ 2. ຈະສັງເກດເຫັນວ່າບົນນີ້ນີ້ມັນບໍ່ມີ 2 ເນາະ ບໍ່ມີ 2 ເນາະ a ກໍຈະແມ່ນ x ກຳລັງ 4n ນີ້ເນາະ ແລ້ວກະ b ກໍຈະແມ່ນ 1 ເນາະ. ກະຢາກໃຫ້ມັນເປັນ 2 ກໍມີແຕ່ວ່າເຮົາບວກເຂົ້າໜຶ່ງໂຕ ເວລາບວກເຂົ້າລະຕ້ອງໄດ້ລົບອອກ ນີ້ ເຮົາລົບອອກເນາະ ບວກເຂົ້າລະເຮົາລົບອອກ. ຫຼັງຈາກນີ້ແລ້ວເຮົາກໍບວກເຂົ້າກັນລະໂຕນີ້ເນາະ ເຮົາບວກເຂົ້າກັນເລີຍ ແລ້ວເຮົາກໍຈະໄດ້ເປັນ 2x ກຳລັງ 4n ເນາະ ແລ້ວກໍບວກໃຫ້ 1 ເນາະ ໂຕນີ້ກໍປ່ຽນເປັນກຳລັງ 2 ເນາະ ກໍຄືຈະເປັນ x ຂຶ້ນກຳລັງ 2n ທັງໝົດຂຶ້ນກຳລັງ 2 ເນາະ. ອີງໃສ່ຫຼັກການຂອງເລກກຳລັງ ກໍແມ່ນເຮົາສາມາດຜັນປ່ຽນໄດ້ແບບນີ້ເນາະ ເວລາ 2 ຄູນເຂົ້າໄປນີ້ຈະເປັນ 4 ນີ້ກັບມາເປັນໂຕນີ້ຄືເກົ່າເນາະ. ຫຼັງຈາກນີ້ແລ້ວ ໂຕນີ້ມັນເປັນສູດຂະຫຍາຍເນາະ ກໍມີແຕ່ວ່າເຮົາໂຮມເຂົ້າ ມັນເປັນສູດຫຍໍ້ຫັ້ນເນາະ ກະມັນຖືກກັບສະເໝີຜົນກົນຈື່ທີ່ວ່າ a ບວກ b ທັງໝົດຂຶ້ນກຳລັງ 2 ເນາະ ມັນເທົ່າກັບ a ກຳລັງ 2 ບວກ 2ab ບວກ b ກຳລັງ 2 ເນາະ. a ກໍຈະແມ່ນ x ກຳລັງ 4n ນີ້ເນາະ ຖ້າວ່າທຽບສະເໝີຜົນກົນຈື່ທີ່ອາຈານໄດ້ເວົ້າໄປເນາະ ແລ້ວ b ກໍຈະເປັນ 1 ເນາະ. ຊັ້ນສູດຫຍໍ້ຂອງມັນກໍຈະແມ່ນນີ້ ຈະເປັນ x ກຳລັງ 4n ບວກໃຫ້ 1 ທັງໝົດຂຶ້ນກຳລັງ 2 ແລ້ວລົບໃຫ້ x ກຳລັງ 2n ທັງໝົດຂຶ້ນກຳລັງ 2 ໂຕນີ້ ມັນກໍຈະຖືກກັບສະເໝີຜົນກົນຈື່ທີ່ວ່າ a ກຳລັງ 2 ລົບ b ກຳລັງ 2 ເນາະ. ເຮົາກໍແຍກເປັນສອງສ່ວນຄູນ ສ່ວນຄູນທີໜຶ່ງກໍຈະເປັນ a ລົບ b ສ່ວນຄູນທີສອງກໍຈະເປັນ a ບວກ b ເນາະ. ຊັ້ນເຮົາກໍຈະໄດ້ຢູ່ໃນຮູບຮ່າງນີ້ ນີ້ມັນກໍຈະເປັນ x ກຳລັງ 4n ລົບໃຫ້ x ກຳລັງ 2n ເນາະ x ກຳລັງ 2n ນີ້ເປັນຄ່າຂອງ b ເດ້ເນາະ ຖ້າວ່າເຮົາທຽບໃສ່ສະເໝີຜົນກົນຈື່ຕົວນັ້ນໄດ້ເນາະ ແລ້ວກໍບວກໃຫ້ 1 ນີ້ເນາະ. ພາກສ່ວນທີສອງກໍຈະເປັນ x ກຳລັງ 4n ບວກໃຫ້ x ກຳລັງ 2n ບວກ 1 ຕົວນີ້ແມ່ນເຮົາທຽບໃສ່ສະເໝີຜົນກົນຈື່ທີ່ວ່າ a ກຳລັງ 2 ລົບ b ກຳລັງ 2 ມັນເທົ່າກັບ a ລົບ b ຄູນໃຫ້ a ບວກ b ເນາະ ເຮົາກໍຈະໄດ້ສອງສ່ວນຄູນນີ້ມາ. ຫຼັງຈາກນີ້ເຮົາກໍສືບຕໍ່ເນາະ ເຮົາສືບຕໍ່ແກ້ຕໍ່ໄປເນາະ ເຮົາຊິມາຂະຫຍາຍຕົວນີ້ເນາະ ໂດຍອີງໃສ່ສະເໝີຜົນກົນຈື່ຫັ້ນແຫຼະເນາະ ເຮົາມາຂະຫຍາຍຕົວນີ້ ກະຢູ່ໃນນີ້ມັນມີ x ກຳລັງ 2n ແລ້ວເນາະ ເຮົາຢາກໃຫ້ມັນມີ 2 ກໍຄືໃນເບື້ອງຕົ້ນນີ້ເນາະ ເຮົາເອົາ x ກຳລັງ 2n ນີ້ບວກເຂົ້າ ແລ້ວກໍລົບອອກເນາະ ເຮົາກໍຈະໄດ້ຮູບຮ່າງນີ້ ເຮົາເລີ່ມຈາກຈຸດນີ້ເນາະ ເຮົາກໍຈະໄດ້ຮູບຮ່າງນີ້ມາ ນີ້ ຈະໄດ້ຮູບຮ່າງນີ້ມາ. ຫຼັງຈາກນີ້ເຮົາກໍໄປບວກເຂົ້ານີ້ ເອົາສອງຕົວນີ້ບວກເຂົ້າກັນເນາະ ມັນກໍຈະເປັນ x ກຳລັງ 4n ບວກໃຫ້ 2x ກຳລັງ 2n ບວກ 1 ລົບອອກ ນີ້ x ກຳລັງ 2n ເນາະ. ຢູ່ຈຸດນີ້ນີ້ ເຮົາກໍສາມາດປ່ຽນໄດ້ນະ ປ່ຽນໃຫ້ເປັນ x ກຳລັງ n ທັງໝົດຄືກຳລັງ 2 ເນາະ ເພາະວ່າເຮົາຊິໄປປຽບທຽບກັບສະເໝີຜົນກົນຈື່ທີ່ວ່າ a ກຳລັງ 2 ລົບ b ກຳລັງ 2 ເນາະ ມັນເທົ່າກັບ a ລົບ b ຄູນໃຫ້ a ບວກ b ເນາະ. ຕົວນີ້ເຮົາກໍຈະ ຈາກສູດຂະຫຍາຍ ເຮົາກໍຈະ ເອົາເຂົ້າເນາະ ຮວມກັນເຂົ້າເປັນ ຢູ່ໃນຮ່າງຂອງ A ບວກ B ທັງໝົດຂຶ້ນກຳລັງສອງຫັ້ນເນາະ ເພາະວ່າຕົວນີ້ມັນຖືກກັບສະເໝີຜົນທີ່ວ່າ A ບວກ B ທັງໝົດຂຶ້ນກຳລັງສອງ ມັນເທົ່າກັບ A ກຳລັງສອງບວກ 2AB ບວກ B ກຳລັງສອງ ຕົວນີ້ເນາະ. ກະໄປປະຕິບັດຄືອາຈານແນະນຳຫັ້ນເນາະ ນີ້ກໍຈະໄດ້ຮູບຮ່າງນີ້ມາເນາະ ກະເຮົາກະໄປແຍກເນາະ ຕົວນີ້ມັນເປັນ A ນີ້ນະເນາະ ຖ້າວ່າທຽບໃສ່ກັບສະເໝີຜົນກົນຈື່ທີ່ວ່າ A ກຳລັງສອງລົບ B ກຳລັງສອງເນາະ ຕົວນີ້ມັນເປັນ A ແລ້ວຕົວນີ້ມັນເປັນ B ນີ້ນະ ເຮົາກໍໄປແຍກເປັນສອງສ່ວນຄູນ ແຍກເປັນສອງສ່ວນຄູນນີ້ ກໍຈະໄດ້ຕົວນີ້ມາ. ມາເທົ່ານີ້ ເຮົາກໍສາມາດສະຫຼຸບໄດ້ເນາະວ່າ ອັນນ່າ ຫົວຂໍ້ຂອງເຮົານະ ທີ່ເພິ່ນໃຫ້ໄປພິສູດ ກໍຄື x ກຳລັງ 8n ເນາະ ບວກໃຫ້ x ກຳລັງ 4n ບວກ 1 ເນາະ ຫານຂາດໃຫ້ x ກຳລັງ 2n ມາບວກໃຫ້ x ກຳລັງ n ບວກ 1 ເພາະວ່າເວລາເຮົາແຍກສ່ວນຄູນອອກມານີ້ ຖ້າວ່າເຮົາຫານທັງໝົດນີ້ເນາະ ຫານທັງໝົດນີ້ໃຫ້ກັບ x ກຳລັງ 2n ບວກໃຫ້ x ກຳລັງ n ບວກ 1 ນີ້ນະເນາະ ກໍຖືວ່າມັນກໍຂາດເນາະ ຫານຂາດ ເພາະວ່າເຮົາຮອນກັນໄດ້ເດ້ ຮອນກັນໄດ້ນີ້ເນາະ ຮອນຕົວນີ້ ຖ້າວ່າເຮົາໄປຕັ້ງໃຫ້ເປັນສ່ວນຫັ້ນນະ ແລ້ວກໍເປັນຫຍັງຄືວ່າຄືແນວນັ້ນ ສາມສ່ວນຄູນນີ້ກໍແມ່ນໄດ້ມາຈາກ x ກຳລັງ 8n ບວກໃຫ້ x ກຳລັງ 4n ບວກ 1 ນີ້ເນາະ ຖ້າວ່າເຮົາໄປຫານໃຫ້ຕົວນີ້ເນາະ x ກຳລັງ 2n ບວກໃຫ້ x ກຳລັງ n ບວກ 1 ເຮົາກໍສາມາດຮອນໄດ້ເນາະ ເຮົາຮອນຕົວນີ້ກັບຕົວນີ້ເດ້ ສ່ວນຄູນມັນກໍຈະຍັງເຫຼືອແຕ່ x ກຳລັງ 4n ລົບໃຫ້ x ກຳລັງ 2n ບວກ 1 ແລ້ວຄູນໃຫ້ x ກຳລັງ 2n ລົບໃຫ້ x ກຳລັງ n ບວກ 1 ນີ້ເນາະ ເວລາທີ່ວ່າເຮົາໄປຮອນເນາະ ສະນັ້ນເຮົາກໍເລີຍສະຫຼຸບໄດ້ວ່າ x ກຳລັງ 8n ບວກໃຫ້ x ກຳລັງ 4n ບວກ 1 ນີ້ຫານຂາດໃຫ້ x ກຳລັງ 2n ບວກ x ກຳລັງ n ບວກ 1 ເນາະ ສຳລັບທຸກໆ n ທີ່ເປັນຈຳນວນທຳມະຊາດເນາະ. ອັນນີ້ກໍແມ່ນຫົວບົດສອບເສັງນັກຮຽນເກັ່ງເນາະ ໃນປີຜ່ານໆມາເນາະ ກໍຫວັງວ່າມັນຊິເປັນບົດຮຽນໃຫ້ພວກເຮົາບໍ່ຫຼາຍກໍໜ້ອຍເນາະ ກໍຂໍໃຫ້ທຸກຄົນນຳໄປຄົ້ນຄວ້າເນາະ ຕື່ມອີກເນາະ ກໍຂໍໃຫ້ທຸກຄົນໂຊກດີເນາະ ຂໍຂອບໃຈ.